ສະບາຍດີ, ພົບກັບຄູເພັດ. ມື້ນີ້ມາສົນທະນາ ຫຼືວ່າມາຮຽນກ່ຽວກັບໜ້າທີ່ຂອງຄຳນາມ. ໃນຄລິບແລ້ວນັ້ນເນາະ ພວກເຮົາກໍໄດ້ຄົ້ນຄວ້າ ຫຼືວ່າໄດ້ຮຽນກ່ຽວກັບຄຳນາມແຕ່ລະຊະນິດໄປແລ້ວເນາະ, ແຕ່ລະຊະນິດ. ຄຳນາມມີຫ້າຊະນິດ ເຮົາກໍໄດ້ຮຽນໄປແລ້ວ. ບາດນີ້ມາເບິ່ງຄືນໜ້າທີ່ຂອງຄຳນາມວ່າມີຫຍັງແດ່ເນາະ. ຄືເຮົາຮູ້ໂດຍທົ່ວໄປແລ້ວວ່າຄຳນາມແມ່ນຄຳທີ່ເປັນຊື່ເອີ້ນ ຫຼືວ່າຊື່ຮຽກຂອງຄົນ, ສັດ, ວັດຖຸ, ສິ່ງຂອງ, ເຫດການ ແລະ ກົດກາ ແລະ ສະຖານທີ່ຕົວນັ້ນເນາະ, ຖືວ່າເປັນໜ້າທີ່ໜຶ່ງແລ້ວເນາະ. ແລ້ວຢູ່ໃນປະໂຫຍກເນາະ, ຢູ່ໃນປະໂຫຍກ ຄຳນາມຍັງເຮັດໜ້າທີ່ ກໍຄືເປັນຄຳຕົວຕັ້ງ ແລະ ເປັນຄຳປະກອບຂອງປະໂຫຍກ. ເປັນຄຳຕົວຕັ້ງ, ເຮົາໃຊ້ຄຳນາມເປັນຄຳຕົວຕັ້ງຂອງປະໂຫຍກ. ແລະ ເປັນຄຳປະກອບ ເປັນຄຳປະກອບຂອງປະໂຫຍກ. ກໍຄືເຮົາໃຊ້ຄຳນາມແຕ່ລະຊະນິດ, ໃຊ້ຄຳນາມແຕ່ລະຊະນິດ, ໃຊ້ຄຳນາມຕ່າງໆນັ້ນ ມາເປັນພາກສ່ວນຂອງຄຳຕົວຕັ້ງ, ມາເປັນພາກສ່ວນຄຳຕົວຕັ້ງ, ມາເປັນພາກສ່ວນຄຳຕົວຕັ້ງຂອງປະໂຫຍກ. ເອົາຄຳນາມມາເປັນພາກສ່ວນຄຳປະກອບຂອງປະໂຫຍກ. ໄປເບິ່ງຕົວຢ່າງເນາະ, ໄປເບິ່ງຕົວຢ່າງວ່າເຮົາເອົາຄຳນາມມາເຮັດຄຳຕົວຕັ້ງແນວໃດ, ເຮົາເອົາຄຳນາມມາເຮັດຄຳປະກອບໃນປະໂຫຍກແນວໃດ. ໃຊ້ຄຳນາມເປັນຄຳຕົວຕັ້ງຂອງປະໂຫຍກ. ໃຊ້ຄຳນາມເປັນຄຳຕົວຕັ້ງຂອງປະໂຫຍກ. ຕົວຢ່າງ, ຄວາຍກິນຫຍ້າ, ຄວາຍກິນຫຍ້າ. ຄົນໄຖນາ. ຄູຂຽນໜັງສື. ຄູຂຽນໜັງສື. ຄົນ ຄຳນາມ, ຄູ ຄຳນາມ, ຄວາຍ ຄຳນາມ. ໄກ່ກິນແມງໄມ້. ໄກ່ແມ່ນຄຳນາມ. ໂລດ ໂລດໝູນ ໄວ້ ໂລດ ແມ່ນຄຳນາມ. ຄວາຍ ຄົນ ຄູ ໄກ່ ໂລດ ໃບໄມ້ ໃບໄມ້ ໃບໄມ້ພວມອ່ອນ ໃບໄມ້ພວມຂຽວງາມ ໃບໄມ້ແມ່ນຄຳນາມໜຶ່ງ. ນັກຮຽນຫຼິ້ນກິລາ ນັກຮຽນແມ່ນຄຳນາມໜຶ່ງ. ທັງໝົດນີ້ເນາະ ຕົວຢ່າງນີ້ ແມ່ນຄຳກິນກ່ອນແມ່ນຄຳນາມ ເຮັດໜ້າທີ່ເປັນຄຳຕົວຕັ້ງຂອງປະໂຫຍກ. ກິນແມ່ນຄຳກຳມະ ຫຍ້າແມ່ນພາກສ່ວນຄຳປະກອບ. ໄຖນາ ໄຖ ຄາດໄຖ ເຮັດໜ້າທີ່ສະແດງການເຄື່ອນໄຫວການກະທຳຂອງຄົນ. ນາແມ່ນພາກສ່ວນຄຳປະກອບ ເປັນເປົ້າໝາຍຂອງການກະທຳຂອງຄຳຕົວຕັ້ງ. ທັງໝົດນີ້ແມ່ນຄຳນາມເຮັດໜ້າທີ່ເປັນຄຳຕົວຕັ້ງ. ບາດນີ້ໄປເບິ່ງຕົວຢ່າງຄຳນາມເຮັດໜ້າທີ່ເປັນຄຳປະກອບຂອງປະໂຫຍກ. ຄຳນາມເຮັດໜ້າທີ່ເປັນພາກສ່ວນຄຳປະກອບຂອງປະໂຫຍກ. ຫຼັງຈາກທີ່ເຮົາໄດ້ຄຳນາມເປັນພາກສ່ວນຄຳຕົວຕັ້ງແລ້ວ ເຮົາກໍກັບຄືນຄຳນາມທີ່ເປັນຄຳຕົວຕັ້ງ ເຮົາກໍກັບມາເປັນຄຳປະກອບໄດ້. ກັບຄືນມາເປັນຄຳປະກອບໄດ້. ພໍ່ກ່ຽວເຂົ້າ ພໍ່ກ່ຽວເຂົ້າ ເຂົ້າເປັນຄຳປະກອບ. ງູກິນຂຽດ ຂຽດແມ່ນຄຳນາມໜຶ່ງ ເຮັດໜ້າທີ່ເປັນຄຳປະກອບ. ຂ້ອຍເຕະບານ ບານແມ່ນຄຳນາມໜຶ່ງ ເຮັດໜ້າທີ່ເປັນຄຳປະກອບ. ພໍ່ແລະແມ່ ຮັກ ເອື້ອຍ ເອື້ອຍແມ່ນຄຳນາມໜຶ່ງ. ລາວຂີ່ລົດ ລົດແມ່ນຄຳນາມໜຶ່ງ. ເພິ່ນອ່ານໜັງສື ໜັງສືພິມ ອ່ານໜັງສືພິມ ໜັງສືພິມແມ່ນຄຳນາມໜຶ່ງ ຫຼືວ່າໜັງສືພິມເປັນຄຳນາມໜຶ່ງເນາະ. ສະຫຼຸບກໍຄືຄຳນາມເປັນຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸ, ສິ່ງຂອງ, ເຫດການ, ປາກົດການ ແລະ ສະຖານທີ່ແລ້ວ ເຮົາຍັງໃຊ້ຄຳນາມ ຫຼືວ່າຄຳນາມຍັງມີໜ້າທີ່ຫຼັກ ກໍຄືຄຳນາມເປັນຄຳຮູບປະທຳເນາະ ເປັນຄຳຮູບປະທຳ. ດັ່ງນັ້ນລະ ເຮົາໃຊ້ຄຳນາມນີ້ເປັນຄຳຕົວຕັ້ງ ຫຼືວ່າເປັນພາກສ່ວນຄຳຕົວຕັ້ງຂອງປະໂຫຍກ ແລະ ໃຊ້ຄຳນາມເປັນພາກສ່ວນຄຳປະກອບຂອງປະໂຫຍກ. ໂດຍລວມແລ້ວແມ່ນບັນດາຕົວຢ່າງທີ່ເຮົາຍົກຂຶ້ນມານີ້ແມ່ນປະໂຫຍກທີ່ເປັນພື້ນຖານ ເພື່ອໃຫ້ເຮົາເຂົ້າໃຈງ່າຍ ແລະ ເປັນປະໂຫຍກສາມັນ ບໍ່ທັນແມ່ນປະໂຫຍກທີ່ວ່າສັບສົນ. ເພາະເຮົາຈະແຍກໃຫ້ເຫັນເຖິງໜ້າທີ່ຂອງຄຳນາມເທົ່ານັ້ນ. ສຳລັບຄລິບນີ້ຂໍຂອບໃຈ, ພົບກັນໃໝ່ໃນຄລິບໜ້າ.